ສະບາຍດີເນາະ, ຂ້າພະເຈົ້າຈະມາພາແກ້ບົດຝຶກຫັດວິຊາທຳມະສາດຊັ້ນ ມ.4 ເນາະ, ບົດທີ 12 ເນາະ, ບົດທີ 12 ບົດທີ 12 ການຕໍ່ລຽນ ແລະ ການຕໍ່ຂະໜານນີ້ ແກ້ບົດຝຶກຫັດຂໍ້ທີ 3 ເນາະ. ອ່ານນຳກັນ ຂໍ້ທີ 3 ໃຫ້ວົງຈອນໄຟຟ້າດັ່ງຮູບ 2.7 ເນາະ. 2.7 ນີ້ເຮົາເປີດເຂົ້າຂຶ້ນມາເບິ່ງເປັນແນວໃດ. 2.7 ແມ່ນຕົວນີ້ເນາະ, ການຕໍ່ຂະໜານເນາະ. 2.7 ແລະ ໃຫ້ R1 R2 R3 ເທົ່າກັບ 6 ໂອມ ແລະ ປີນສອງກ້ອນ ເຊິ່ງແຕ່ລະກ້ອນມີຜົນລົບລະດັບໄຟຟ້າຢູ່ 1.5 ໂວນ. ຈົ່ງຊອກຫາຄວາມຕ້ານໄຟຟ້າລວມ ແລະ ຄວາມເຂັ້ມໄຟຟ້າລວມຂອງວົງຈອນໄຟຟ້ານີ້ເນາະ. ສະນັ້ນເຮົາໄປວາງເນາະ, ໄປວາງຂໍ້ທີ 3 ເນາະ, ບົດຝຶກຫັດທຳມະສາດ ມ.4 ບົດທີ 12 ຂໍ້ທີ 3 ເນາະ, ຂໍ້ທີ 3 ໃຫ້ຮູ້ R1 R2 R3 ເທົ່າກັບ 6 ໂອມໝົດເນາະ. ບາດນີ້ ກ້ອນຖ່ານໄຟສາຍນີ້ ກ້ອນໜຶ່ງມີ 1.5 ຜົນລົບເດີ, ຜົນລົບໄຟຟ້າເທົ່າກັບ 1.5 ໂວນ, ມີສອງກ້ອນເທົ່າກັບ 3 ໂວນເນາະ, ສາມກ້ອນ ສອງກ້ອນເທົ່າກັບ 3 ໂວນ. ບາດນີ້ຂໍ້ ກ ເພິ່ນໃຫ້ຊອກຫາຄວາມຕ້ານລວມເນາະ, ຄວາມຕ້ານລວມເທົ່າໃດບໍ່ຮູ້ເນາະ. ອັນທີສອງແມ່ນຊອກຫາຄວາມເຂັ້ມລວມ ບໍ່ຮູ້ເນາະ. ການແຕ້ມຮູບແມ່ນອີງໃສ່ຮູບ 12.7 ເນາະ, ຈະເປັນລັກສະນະແບບນີ້. ນີ້ແມ່ນຮູບ 12.7 ນະ ການຕອບ R1 R2 R3 ເນາະ, ໃຊ້ວິທີແກ້ແບບນີ້ເນາະ. ບາດນີ້ຂໍ້ ກ ຊອກຄວາມຕ້ານລວມ ອີງຕາມສູດການຕໍ່ຂະໜານເນາະ, ອີງຕາມສູດການຕໍ່ຂະໜານ ແລະ ຄວາມຕ້ານລວມ ໜຶ່ງ ສອງ ສາມ ເທົ່າກັບ ໜຶ່ງ ສ່ວນ R1 ບວກໃຫ້ ໜຶ່ງ ສ່ວນ R2 ບວກໃຫ້ ໜຶ່ງ ສ່ວນ R3 ເນາະ ແລະ ກໍລະນີນີ້ເຮົາຂຶ້ນຜູ້ຮ່ວມໃສ່ເນາະ ເທົ່າກັບ ເອົາຕົວນີ້ຄູນໃສ່ຕົວນີ້ເປັນ R2 ຕົວນີ້ຄູນໃສ່ຕົວນີ້ເປັນ R3 ຫຼັງຈາກນັ້ນເອົາສອງຕົວນີ້ມາຄູນໃສ່ຕົວນີ້ເນາະ R2 R3 ແລ້ວກະຄູນໃສ່ R1 R2 R3 ບວກເນາະ ເອົາສອງຕົວນີ້ມາຄູນໃສ່ຕົວນີ້ ຕົວນີ້ເນາະ ເປັນ R1 R3 ສ່ວນໃຫ້ R1 R2 R3 ບໍ່ໃຫ້ ເອົາຕົວນີ້ ຕົວນີ້ຄູນໃສ່ຕົວນີ້ເນາະ R1 R2 ໃຫ້ R1 R2 R3 ເວລານີ້ຜູດຄືກັນເນາະ ຜູດຈົນມັນຜູດນີ້ຄືກັນ ເຮົາເອົາຜູດອັນດຽວກໍພໍເນາະ ແລ້ວເຮົາມາຂຽນຕັ້ງຕົ້ນມາເລີຍ 1 ສ່ວນ R1 2 3 ເທົ່າກັບ ເຮົາເອົາຜູດອັນດຽວເລີຍເນາະ R1 R2 R3 ບວກ R1 R3 ບວກໃຫ້ R1 R2 ສ່ວນໃຫ້ R1 R2 R3 ຕົວນີ້ຄູນເນາະ ຕົວນີ້ຄູນ ບາດນີ້ໃຊ້ວິທີການຖອນເນາະ ຖອນແລ້ວແມ່ນ R1 R ລວມ 1 2 3 ນີ້ເທົ່າກັບ R 3 R ຄູນກັນນີ້ ຄູນໃສ່ 1 ແລ້ວມາຫານໃສ່ຕົວນີ້ ຕົວນີ້ເທົ່າກັບຕົວນີ້ຄູນຕົວນີ້ຫານຕົວນີ້ ດຽວມາຖອນ R1 2 3 ເທົ່າກັບ R1 R2 R3 ສ່ວນໃຫ້ R2 R3 ບວກໃຫ້ R1 R3 ບວກໃຫ້ R1 R2 ແທນຄ່າໃສ່ເນາະ ຕົວນີ້ແມ່ນ 6 ແຕ່ລະ R ແມ່ນເທົ່າກັບ 6 ໝົດເນາະ ສະນັ້ນ R ຄູນ 6 ຄູນ 6 ຄູນ 6 ຫານໃຫ້ 6 ຄູນ 6 ບວກ 6 ຄູນ 6 ບວກໃຫ້ 6 ຄູນ 6 ເນາະ ແລ້ວບາດນີ້ໄດ້ເນາະ ຖອນຄ່າໄດ້ 6 6 6 36 ແລະ 6 ມາຄູນໃສ່ 36 ເປັນ 218. ບາດນີ້ 36 36 36 ບໍ່ແມ່ນເນາະ ຕົວນີ້ເປັນ 216 ຕົວນີ້ຊິ 36 36 36 ບວກກັນທັງສາມອັນເປັນ 108 ເນາະ ຈະເທົ່າກັບ 2 ໂອມເນາະ. R ລວມ 1 2 3 ນີ້ເທົ່າກັບ 2 ໂອມແລ້ວເນາະ. ບາດນີ້ຂໍ້ ຂ ຊອກ I ລວມ ອີງຕາມສູດ ການຕໍ່ຂະໜານເນາະ. ຢູ່ໃນການຕໍ່ຂະໜານນີ້ I ລວມເທົ່າກັບ I1 ບວກ I2 I3 ເນາະ ແຕ່ວ່າເຂົາບໍ່ມີ R ແຕ່ວ່າອັນ I ເທົ່າກັບ U ສ່ວນ R ເນາະ ແລ້ວກະ I ລວມເທົ່າກັບ U ລວມສ່ວນ R ລວມ ເຊິ່ງເຮົາຊິໄປຊອກອັນ U ແຕ່ລະອັນກັບ R ແຕ່ລະອັນ ແຕ່ຂອງ I1 I2 I3 ນີ້ມັນບໍ່ມີເນາະ ຫຼືວ່າມັນຊອກຍາກ. ສະນັ້ນເຮົາເອົາອັນໂຕນີ້ເລີຍ I ລວມເທົ່າກັບ U ລວມສ່ວນໃຫ້ R ລວມ ເພາະວ່າ U ລວມນີ້ເຮົາມີແລ້ວເນາະ ເຮົາມີຢູ່ພີ້ U ລວມນີ້ມີ 3 ໂວນ ແບັດເຕີຣີສອງກ້ອນ ກ້ອນລະ 1.5 ສອງກ້ອນເປັນ 3 ໂວນເນາະ. ສະນັ້ນເຮົາໃສ່ຕົວນີ້ເລີຍເນາະ. R ລວມເຮົາກໍຄິດໄລ່ອອກມາສອງນີ້ແລ້ວ ເຮົາເທົ່າກັບໄດ້ I ເທົ່າກັບ I ລວມເທົ່າກັບ U U ລວມ ສ່ວນໃຫ້ R ລວມ ແທນຄ່າໃສ່ ແທນຄ່າໃສ່ເທົ່າກັບ 3 ສ່ວນໃຫ້ 2 I ລວມເທົ່າກັບ 1.5 ໂອມເນາະ. ງ່າຍໆເນາະ. ໝົດເທົ່ານີ້ເນາະ ຂໍ້ 1 ຂໍ້ 3 ຂໍ້ 3 ນີ້ໝົດເທົ່ານີ້ ວິທີແກ້ງ່າຍໆເນາະ. ຖ້າຜູ້ໃດບໍ່ເຂົ້າໃຈກະຄົ້ນຄວ້າຕື່ມເດີ ງ່າຍເນາະ.